ສະບາຍດີພີ່ນ້ອງ, ມື້ນີ້ເຮົາມາເບິ່ງຕົ້ນດອກໄມ້ ຕົ້ນຜັກນີ້ ເຮົາເອົາເຂົ້າມາໃນເຮືອນເບິດ. ເຮົາຊິຖ່າຍໃຫ້ເບິ່ງພີ່ນ້ອງ, ມັນໜາວລະ. ທາງຫຼັງນີ້ຕົ້ນໝາກຍົມພີ່ນ້ອງ, ເຮົາຕັດອອກເດ້. ບໍ່ແມ່ນຕົ້ນໝາກຍົມ, ຕົ້ນກະຖິນກັບຕົ້ນໝາກຍົມຫຼົງ. ເອົາມາ ເຮົາຊິຖ່າຍໃຫ້ເບິ່ງໜ້ອຍໜຶ່ງພີ່ນ້ອງ, ຕາມມາ. ຕົ້ນມະຍົມພີ່ນ້ອງ ເຂົ້າມາໃນເຮືອນແລ້ວ. ອັນນີ້ນີ້ ຕົ້ນກະຖິນເຮົາຕັດອອກພີ່ນ້ອງ, ນີ້ ນີ້ ເຮົາຕັດແລ້ວ, ຕົ້ນກະຖິນເຂົ້າມາແລ້ວ ຮຽບຮ້ອຍແລ້ວນີ້. ຕົ້ນມະຍົມ ຕົ້ນກະຖິນປົນກັນເບິດພີ່ນ້ອງ, ມັນບໍ່ມີບ່ອນ. ລົງມາຂ້າງລ່າງນີ້ ອັນນີ້ຕົ້ນມະລະກໍນີ້, ອັນນີ້ແມ່ນຕົ້ນມະກອກພີ່ນ້ອງ, ຕົ້ນມະກອກນີ້ ໂຕໂອລິບນີ້ພີ່ນ້ອງ. ອັນນີ້ຕົ້ນໃບມະກຮູດກຳລັງຄອຍຢູ່ ຢູ່ໃນເຮືອນນີ້ເນາະ. ອັນນີ້ຜັກຂະແຍງກໍເອົາເຂົ້າມາພີ່ນ້ອງ, ພຸ້ນ ບໍ່ມີບ່ອນຊິຢູ່ແລ້ວພີ່ນ້ອງ. ພຸ້ນ ພຸ້ນ ໃບຊະພູໄດ້ເອົາໄວ້ໃນກ້ອງພີ່ນ້ອງ ພີ່ນະ ພີ່. ໃບຊະພູ ຫຼືວ່າຜັກອີເລີດພີ່ນ້ອງ, ເອົາເຂົ້າມາເບິດໃນເຮືອນເຮົານີ້. ນີ້ຢູ່ຟາກນີ້ ເຮົາໄປເບິ່ງຟາກນັ້ນພີ່ນ້ອງ. ບັດນີ້ນະ ຟາກນີ້ແມ່ນຂີງພີ່ນ້ອງ, ພຸ້ນ ຂີງເຮົາກໍເອົາເຂົ້າມາເບິດພຸ້ນ, ຂີງນະພຸ້ນ. ເສຍດາຍພີ່ນ້ອງ. ອັນນີ້ຕົ້ນອັນນ່າກະຖິນທີ່ວ່າເຮົາຫາກະໄດ້ມາໜ້ອງໃໝ່ ເຮັດໄວ້ແຫ້ວແລ້ວພີ່ນ້ອງ, ມັນອອກໝາກເບິດເດ້ ພຸ້ນ ພຸ້ນ ມີໝາກມີຫຍັງເບິດແລ້ວ. ກະຖິນເຮັດໄວ້ແຫ້ວເບິດ, ເອົາເຂົ້າມາໃນເຮືອນພຸ້ນນະ. ອັນນີ້ຕົ້ນໃບມະກຮູດເຮົາບອກ, ຕົ້ນຕະໄຄເຮົາບໍ່ໄດ້ເອົາເຂົ້າມາພີ່ນ້ອງ, ເຮົາຊິຕັດໄວ້ກິນ, ມັນປູກງ່າຍຕະໄຄນີ້, ເຮົາເອົາມາຕັດໃສ່ນີ້ໄວ້ກິນເສີຍໆ. ນີ້ເບິ່ງສະອອນແຕ່ຕົ້ນກະຖິນນີ້ພີ່ນ້ອງ, ພຸ້ນນະ ເຮົາຕັດ, ຄັນບໍ່ຕັດເຂົ້າໃນເຮືອນບໍ່ໄດ້ພີ່ນ້ອງ, ເຮົາຕັດເອົາເບິດ, ເຫັນບໍ່ ເຮົາຕັດເອົາເບິດ. ຕັດ ແຕ່ວ່າຕົ້ນມະຍົມຕົ້ນນັ້ນຕາຍແລ້ວ, ເຫຼືອແຕ່ຕົ້ນໃໝ່ນີ້. ມະຍົມຕົ້ນໃໝ່ ໂອ້ ມັນຕົ້ນສະຍອດຍ້ອນແສງນີ້. ອັນນີ້ແມ່ນເອົາມາເຂົ້າຍັດຢູ່ແຈນີ້ເບິດ, ທາງອອກຫຼັງບ້ານພີ່ນ້ອງ, ໄປໃສມາໃສກໍບໍ່ໄດ້. ຣີວິວໃຫ້ເບິ່ງບັດນີ້. ພຸ້ນລະ ອີກເດືອນສອງເດືອນຊິຖ່າຍໃຫ້ເບິ່ງອີກ ໃຫ້ມັນງາມກ່ອນນີ້ພີ່ນ້ອງ. ນີ້ບັດນີ້ ນີ້ພຸ້ນ ຕົ້ນກະຖິນຕົວນີ້ເຮັດໄດ້ວ່າ ເຂົ້າມາແລ້ວມັນຫ່ຽວພີ່ນ້ອງ, ນີ້ໝາກມັນນະ. ນີ້ຜູ້ໃຈດີເອົາໃຫ້ໄດ໋ນີ້ນະ, ເອົາມາປູກພີ່ນ້ອງ ຕົວນີ້ນະ ພຸ້ນ. ກໍຊິປະມານນີ້ແຫຼະພີ່ນ້ອງ, ເອົາຜັກ ເອົາດອກໝອກດອກໄມ້, ດອກໄມ້ຢູ່ທາງໜ້າບ້ານ, ຈັກໜ້ອຍຊິໄປຖ່າຍດອກໄມ້ໃຫ້ເບິ່ງ. ອັນນີ້ແມ່ນຕົ້ນໝາກຍົມ ຕົ້ນກະຖິນ ຕົ້ນໃບຂີງ ມີຫຍັງ ຕົ້ນໃບມະກຮູດ ເອົາເຂົ້າເບິດພີ່ນ້ອງເອີຍ ໃນເຮືອນນີ້ ຈົນອາຍະ ຈົນບໍ່ມີທາງອອກໄປຫຼັງບ້ານ. ຂອບອົກຂອບໃຈນຳ FC ທີ່ວ່າຕິດຕາມເບິ່ງ ຕິດຕາມຊົມເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຂອບອົກຂອບໃຈຫຼາຍໆ, ໄດ້ເຈີກັນຄລິບໜ້າ. ຢ່າລືມກົດໄລ ກົດແຊ ກົດ ກົດຕິດຕາມໃຫ້ເດີພີ່ນ້ອງເດີ. ໄດ້ເງິນນະ ເດືອນແລກນີ້ໄດ້ 51 ດອນ. ມາເບິ່ງເດືອນນີ້ຊິໄດ້ເທົ່າໃດ. ຂອບຄຸນ, ດຽວເຈີກັນຄັບຜົມ. ບາຍບາຍ.